ພົບສານພິດຕົກຄ້າງເກີນມາດຕະຖານໃນໝາກກ້ຽງຢູ່ຕະຫຼາດເມືອງສີໂຄດຕະບອງ. ຂ່າວສານກະສິກຳປ່າໄມ້ລາຍງານວັນທີ 25 ມີນາ 2025 ຜ່ານມາວ່າ ວັນທີ 6 ຫາວັນທີ 12 ມີນາ 2025 ທ່ານນາງ ສຸນາລີ ສົມມະນີ ຮອງຫົວໜ້າພະແນກສະກັດກັ້ນພືດ ກົມປູກຝັງ ພ້ອມດ້ວຍວິຊາການພະແນກສະກັດກັ້ນພືດ ສູນປ້ອງກັນພືດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງກວດກາຕິດຕາມ ແລະ ເກັບກຳຂໍ້ມູນການນຳເຂົ້າພືດຜັກ ແລະ ໝາກໄມ້ ທີ່ຕະຫຼາດແຮ່ຄຳ, ຕະຫຼາດໜອງໜ້ຽວ, ສາງເກັບມ້ຽນພືດຜັກ ແລະ ໝາກໄມ້ເມືອງສີໂຄດຕະບອງ ເພື່ອເກັບຕົວຢ່າງເຂົ້າຫ້ອງວິໄຈ, ພ້ອມທັງເກັບກຳຂໍ້ມູນເອກະສານອະນຸຍາດໃນການນຳເຂົ້າຂອງຕົວຢ່າງແຕ່ລະອັນທີ່ເກັບກຳເຫຼົ່ານັ້ນ, ພ້ອມທັງເຮັດບົດບັນທຶກໄວ້ ເພື່ອເປັນຫຼັກຖານໃນການຈັດຕັ້ງປະຕິບັດຕໍ່ໜ້າ. ໝາກໄມ້ ແລະ ພືດຜັກທີ່ເກັບຕົວຢ່າງມີ 16 ຊະນິດຄື ໝາກກ້ຽງ, ໝາກແອັບເປິ້ນ, ໝາກລຳໄຍ, ໝາກແຕງແຄຕາລູກ, ໝາກເຜັດໃຫຍ່ຫວານ, ຜັກບົ່ວໃບ, ຜັກກະຫຼ່ຳດອກ, ຖົ່ວກາແວ, ຜັກກາດຂາວ, ຫົວຜັກກາດຂາວ, ບຣອກໂຄລີ, ຜັກກະຫຼ່ຳປີສີມ່ວງ, ຫົວກະລົດ, ມັນຝຣັ່ງ, ຫົວຫອມບົ່ວໃຫຍ່ ແລະ ຫົວກະທຽມ ທີ່ນຳເຂົ້າຈາກປະເທດໄທ ແລະ ສສ ຫວຽດນາມ ເພື່ອນຳໄປເຂົ້າຫ້ອງວິໄຈໄດ້ທັງໝົດ 51 ຕົວຢ່າງ, ສາມາດກວດຫາຢາໃນສອງກຸ່ມຄື ອໍແກໂນຟອສເຟດ ແລະ ຄາບາແມັດ. ໃນຈຳນວນ 51 ຕົວຢ່າງນີ້ ມີ 33 ຕົວຢ່າງທີ່ບໍ່ພົບສານຕົກຄ້າງ, ສານພິດຕົກຄ້າງໃນລະດັບປອດໄພມີ 17 ຕົວຢ່າງ ແລະ ມີພຽງຕົວຢ່າງດຽວຄືໝາກກ້ຽງ ທີ່ພົບສານພິດຕົກຄ້າງເກີນຄ່າມາດຕະຖານ ເປັນຕົ້ນແມ່ນ ສານອາມິຕາສ ຄ່າມາດຕະຖານຫ້າມເກີນ 0.5 ຜົນວິໄຈພົບ 10 ແລະ ແບນໂນມິວ ຄ່າມາດຕະຖານຫ້າມເກີນ 10 ແຕ່ຜົນວິໄຈພົບ 18.